ມາ ມື້ນີ້ຈະມາສອນທຸກຄົນເປີດປິດອໍເດີໃນແອັບ MT5 ເນາະ ວ່າເຮັດແບບໃດ. ອັນດັບແລກເນາະ ໃຫ້ທຸກຄົນເຂົ້າມາທີ່ໜ້າກຣາຟແບບນີ້ ແລ້ວເລື່ອນມາທາງເທິງນີ້ເນາະ ມັນຈະມີໂຕເປັນສີ່ຫຼ່ຽມສີແດງກັບສີຟ້ານີ້ ຄລິກໃສ່ໂຕນີ້ເນາະ. ຫຼັງຈາກຄລິກໃສ່ ມັນຈະມີປຸ່ມກົດອໍເດີໃຫ້ເຮົາເນາະ ມັນຈະເດ້ງຂຶ້ນມາແບບນີ້. ການທີ່ເຮົາກົດອໍເດີຢູ່ບ່ອນນີ້ແມ່ນເຮົາຈະໄດ້ ນະ ລາຄາປັດຈຸບັນເນາະ ກໍຄືຕອນນີ້ລາຄາປັດຈຸບັນຢູ່ໃສ ເຮົາກົດແມ່ນເຮົາຈະໄດ້ຢູ່ບ່ອນນັ້ນເລີຍເນາະ. ສົມມຸດວ່າຕອນນີ້ເຮົາເຫັນວ່າກຣາຟມີແນວໂນ້ມກຳລັງຈະຂຶ້ນ ແມ່ນໃຫ້ເຮົາກົດຝັ່ງບາຍເນາະ. ແຕ່ວ່າກ່ອນທີ່ເຮົາຈະໄປກົດ ຢ່າລືມເນາະ ຢ່າລືມປັບປ່ຽນລັອດໂຕນີ້ໃຫ້ເໝາະສົມ. ຖ້າວ່າເປັນເງິນຈິງເນາະ ເຮົາຕ້ອງມີການຄຳນວນລັອດດີໆ ເພາະວ່າໂຕນີ້ກໍຄືຂະໜາດຂອງອໍເດີ. ເຮົາກົດເນາະ ປຶບ ນີ້ ກົດບາດໜຶ່ງແມ່ນເຮົາຈະໄດ້ມາໜຶ່ງອໍເດີເນາະ. ນີ້ ມັນກໍຈະສະແດງໂຊຂຶ້ນມາແບບນີ້ເລີຍເນາະ. ສີແດງກໍຄືໝາຍເຖິງວ່າເຮົາກຳລັງລົບຢູ່ເນາະ ສ່ວນສີຟ້າກໍຄືໝາຍເຖິງເຮົາໄດ້ກຳໄລເນາະ. ຖ້າວ່າລາຄາມັນຂຶ້ນມາເໜືອຈຸດອໍເດີທີ່ເຮົາເຂົ້າເນາະ ແມ່ນມັນຈະເປັນກຳໄລ ຖ້າວ່າເຮົາກົດຝັ່ງບາຍເນາະ. ໂຕນີ້ແມ່ນຈະບໍ່ມີການກຳນົດເວລາເນາະ ວ່າອໍເດີໜຶ່ງຈະໃຊ້ເວລາເທົ່າໃດ. ເຮົາສາມາດຖືອໍເດີດົນສ່ຳໃດກໍໄດ້ເນາະ ຫຼືວ່າເຮົາພໍໃຈກຳໄລທີ່ຈຸດໃດ ເຮົາປິດເອົາຍາມໃດກໍໄດ້. ໂຕນີ້ບໍ່ມີເວລາກຳນົດເນາະ. ສົມມຸດວ່າຕອນນີ້ເນາະ ບວກຢູ່ແລ້ວ ເຮົາກຳໄລແລ້ວ ເຮົາຢາກປິດເອົາກຳໄລ ເຮັດແບບໃດ? ໃຫ້ທຸກຄົນເນາະ ປັດໂຕອໍເດີນີ້ມາທາງດ້ານຊ້າຍມືເນາະ ປັດມາທາງນີ້ ໃຫ້ມັນຂຶ້ນມາເປັນລູກສອນສີແບບນີ້ເນາະ ແລ້ວກໍກົດໃສ່ໂຕສີເຫຼືອງນີ້ ແລ້ວກໍກົດໃສ່ອີກບາດໜຶ່ງ. ອັນນີ້ກໍຄືການປິດອໍເດີ.